ສະບາຍດີ ມື້ນີ້ເຮົາກະມາກັບນ້ອງຊາຍເນາະ ເຮົາມາແກ່ປາ. ອັນນີ້ຢູ່ແມ່ນ້ຳຂອງເດີ ອັນນີ້ແມ່ນຢູ່ເມືອງໂຂງເນາະ. ອັນນີ້ແມ່ນຫາດເດີເຈົ້າ ນີ້ ກັບຕື້ນໜຶ່ງ ພຽງປະມານ ພຽງກາງຂາ ບໍ່ຮອດຫົວເຂົ່າຊ້ຳ. ອັນນີ້ຄືແກ່ປາ ຫາມີ ນີ້ ເຮົາແກ່ຢູ່ໃນກາງແມ່ນ້ຳເລີຍນະ. ອັນນັ້ນມີຜູ້ໜຶ່ງຢູ່ພຸ້ນ ຜູ້ຈັບສົດມອງຂ້າງໜຶ່ງ ອັນນີ້ມອງ. ຖ້າເບິ່ງວ່າມັນຊິໄດ້ປາຫຼາຍສ່ຳໃດ. ນີ້ຢູ່ບ້ານເຮົາ ບ້ານເຮົາມັນກະສ່ຳບ້ານເຮົານີ້ແຫຼະພີ່ນ້ອງເອີຍ. ອັນນັ້ນແມ່ນອັນຜູ້ຈັບສົດມອງຂ້າງນັ້ນເນາະ ແລ້ວເຮົາຈະມາປະຈວບກັນຢູ່ບ່ອນ ແລ້ວເຮົາຈະມາປະຈວບກັນຢູ່ບ່ອນນີ້ເນາະ ບ່ອນກາງຫາດບ່ອນນີ້. ເຫັນບໍ່ ຫາດບ່ອນຫັ້ນມັນຕື້ນໆ ຢູ່ນີ້ກະບໍ່ໄດ້ເລິກພໍປານໃດນະ ແນມເຫັນໄດ້. ຫຼັງຈາກຖືກມອງເກາະ ໄປປົດມອງ ຮີບແລ່ນມາ ຮີບແລ່ນມາ ປາໄປເບິດແລ້ວ ປາໄປເບິດແລ້ວ ແລ່ນທາງນອກແມ ມາແກ່ມອງທາງນີ້ນະ ເຮັດແນວໃດ ມາແກ່ປາຫຼືວ່າມາໄລ່ປານີ້? ມາດິນ ອັນນີ້ ມື້ນີ້ໜາວຢູ່ເດີ ນາງນ້ຳ. ອັນນີ້ເຮົາກະໃກ້ຊິຮອດຝັ່ງແລ້ວເນາະ ໃກ້ແກ່ເຂົ້າມາເລື້ອຍໆແລ້ວ ໃກ້ຊິຮອດຝັ່ງແລ້ວ. ອັນນີ້ເຮົາຈະມາແກ່ເຂົ້າບ່ອນຫັ້ນເລີຍເນາະ. ຕອນນີ້ນ້ຳກະຕື້ນແຮງ ເບິ່ງນ້ຳ ນີ້ ແນມເຫັນຕີນໄດ້ຢູ່ ເພາະວ່າທາງລຸ່ມມັນເປັນຂີ້ຊາຍເດ້. ມອງເກາະອີກແລ້ວ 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 ເກາະອີກແລ້ວຫວາ? ລອຍແລ້ວ ຢ້ານບໍ່ທັນຫູມອງ ປາສົນມອງແລ້ວ. ດຶງເທົ່ານີ້ເລີຍຕິມີ? ດຶງເທົ່ານີ້ເລີຍຕິ? ດຶງເຂົ້າໄປເລື້ອຍໆ. ໂອ້ຍ ໃກ້ຊິຮອດ ກະຝັ່ງແລ້ວ. ນີ້ເຈີກັນແລ້ວ. ອັນນີ້ເນາະ ເຮົາຈະແກ່ເຂົ້າໄປທາງນີ້ເລີຍເນາະ ແກ່ເຂົ້າໄປທາງນີ້ ເພາະວ່າທາງນັ້ນກະແກ່ແລ້ວ. ເອົາ ເຮົາຄືເອົາເຮືອໄປທາງນີ້ ເອີ ແກ່ເຂົ້າໂລດ ແກ່ໂລດ ແກ່ບໍ່ຫຍັງ ແກ່ມາໂລດ. ເອົາໄດ້ແລ້ວ ເດ້ ຜູ້ມາຢູ່ສົນນີ້ເນາະ. ອັນນີ້ເຮົາຮອດຕາຝັ່ງແລ້ວ. ນີ້ ມັນຈະເປັນຫາດຈັ່ງຊີ້ ອາດຈະມີເຮືອຈັກຢູ່ຄັນໜຶ່ງ. ອັນນີ້ເຮົາກະຈະມາຢູ່ສົນນີ້ແຫຼະ. ເຮົາຈະກູ້ມອງໄປນີ້ເລີຍ. ອັນນີ້ເຮົາຈະແກ່ເຂົ້າເລີຍເນາະ ແກ່ເຂົ້າທັງສອງອັນ. ທາງນັ້ນກະເບິ່ງນີ້ ເຮົາຈະແກ່ເຂົ້າ ອັນນີ້ເຮົາຕ້ອງແກ່ ຕ້ອງແກ່ທັງຄູ່ພ້ອມ. ຫຼຸດໄປຕົວໜຶ່ງ ຫຼຸດຕົວໜຶ່ງແລ້ວຫວາ? ເອີ ແກ່ເຂົ້າໄປບາດນີ້. ອັນນີ້ຄືລວງມອງເນາະ ລວງມອງທີ່ເຮົາແກ່. ນີ້ ຍັງໄປຮອດພຸ້ນເລີຍ. ເດ້ທຸກຄົນ ເຫັນບໍ່ປາ? ກາງຄືນແຮ່ງຈະໄດ້ຫຼາຍກວ່ານີ້ເນາະ ເພາະວ່າກາງຄືນມັນຈະຖືກຫຼາຍ ເຂົາເຈົ້າວ່າ. ແຕ່ກາງຄືນເຮົາບໍ່ສາມາດ ບໍ່ມີໄຟ. ຖ້າວ່າກາງເວັນເຮົາຈະສາມາດຖ່າຍໄດ້. ຫາຕີມັນກ່ອນບໍ່? ມັນຕີເນາະ ມັນບໍ່ຕິດຕິນີ້ນະ. ຕິດ ໂຕໜຶ່ງ ອັນນີ້ປານບໍ່ຖືກໝ່ອງ ຈັກໝ່ອງກ່ອນ. ມີ ອ້າວ ຂ້ອຍເປັນຜູ້ຢຽບ. ສອງໂຕ ສາມໂຕ ເທີງາມຢູ່ເດ້. ໂອ້ ເພາະວ່າມັນເປັນຄັ້ງແລກເດ້ ແລ້ວມັນກໍຖືກ ມັນກໍກໍແດ່ ມັນກໍໄດ້ບໍ່. ອັນນີ້ທ່ານຜູ້ຊົມ ອັນນີ້ຄືປາທີ່ເຮົາໄດ້ເນາະ. ປາຫຍັງນີ້? ປາປາກ. ປາປາກ. ອັນນີ້ປາປາກເນາະ. ແລ້ວເຮົາຊິໄປແກ່ອີກຮອບໜຶ່ງວ່າມັນຈະເປັນແນວໃດ ແຕ່ວ່າເຮົາຈະໄປແກ່ຢູ່ຫາດໃນເນາະ. ອັນນີ້ຄືຫາດນອກ ອັນນີ້ຄືເມືອງໂຂງທຸກຄົນ ບ້ານເຮົາເອງ. ໄດ້ປາພ້ອມ. ອັນນີ້ ຢູ່ນີ້ຈະເປັນຫາດເນາະ ຢູ່ບົນຫັ້ນຈະຕື້ນກວ່າໂຕນີ້ ຈະຢູ່ຫັ້ນຈະເປັນພຽງນີ້ເນາະ ແຖວກາງນ້ຳນະ ແຕ່ວ່າຢູ່ນີ້ມັນຈະເລິກແດ່ໜ້ອຍໜຶ່ງ. ພຸ້ນຫາດກາງ ຕື້ນໆ ມັນຈະໄປຢູ່ທາງກາງ. ບໍ່ ຖ້າຖ່າຍແກ່ມອງໃຫ້ເບິ່ງ. ຕອນນີ້ເຮົາຈະໄປແກ່ມອງອີກຮອບກັນເດີ. ນີ້ທຸກຄົນ ອັນນີ້ເຮົາແກ່ຮອບສອງແລ້ວເມື່ອກີ້ນະ. ອັນນີ້ເຮົາແກ່ຮອບສອງແລ້ວເດີ. ຍັງໄງ ຍັງໄງ ງຽບກິບ. ບໍ່ເຫັນປາລອຍເລີຍ ໄດ້ແຕ່ໄມ້ຈ້ະ ໄມ້ຕະຫຼອດເລີຍ ຄູ່ເທື່ອຕ້ອງໄດ້. ຕົວໃຫຍ່ບໍ່ໄດ້ເນາະ. ເມື່ອກີ້ນີ້ເຫັນພໍ້ປາໂຕບັກໃຫຍ່ໆໜຶ່ງບໍ່ໄດ້ ເພາະວ່າມັນຢູ່ບ່ອນເລິກໆ ມັນເຈີມອງແລ້ວມັນຕູດ ຕູດ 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 ອອກມາເລີຍ. ໄດ້ຈັກໂຕພຸ້ນນະ? ບໍ່ໄດ້ພໍໂຕ. ມັນງວດນີ້ບໍ່ໄດ້ພໍໂຕເນາະ. ຕອນແລກເຮົາຈະມາເຈີກັນໃໝ່ເນາະ ເພາະວ່າຕອນນີ້ມັນແດດເລີ່ມຮ້ອນແລ້ວ. ແຕ່ກໍໄດ້ເກັບຂອງໃຫຍ່ຢູ່. ຂອງໃຫຍ່ເປັນຫຍັງ? ຂອງໃຫຍ່ແບບມັນສຸດແນ່ ມັນມີເດດສະໄນແປກໆ ຟັງແລ້ວຈັ່ງໄດ້ຮູ້. ເອີ ປາໄນໃຫຍ່ກໍວ່າປາໄນໃຫຍ່ ຂອງໃຫຍ່ວ່າຊັ້ນ ຄິດດີບໍ່ໄດ້ເດີ. ລະດັບ 2 ໂລບໍ່ຫຼຸດ. Let's go.